ຂົາເຈົ້າຢາມໄປກີ້ນີ້ແລ້ວ. ໄດ້ແລ້ວ ໄດ້ແລ້ວ. ສຳລັບວັນນີ້ກະເປັນວັນທີສອງຂອງການມາຢາມບ້ານເນາະພີ່ນ້ອງເນາະ, ກະເປັນມື້ທີສອງແລ້ວ. ຄລິບນີ້ເຂີນນາລີກະຖ່າຍໄວ້ໄດ້ສອງມື້ສາມມື້ແລ້ວພີ່ນ້ອງ, ແຕ່ວ່າບໍ່ມີເວລາຕັດເນາະ, ບໍ່ມີເວລາຕັດຄລິບລົງ, ເຮັດວຽກຫຼາຍອັນຫຼາຍຢ່າງໂພດ. ກະມື້ນີ້ກະກຳລັງອອກເດີນທາງພີ່ນ້ອງເອີຍ, ເດີນປ່າ ເຂົ້າປ່າເຂົ້າດົງຄືເກົ່າຫັ້ນແຫຼະ, ແຕ່ວ່າມື້ນີ້ໄປຢາມໂຕ່ງ ແລ້ວກະໄປຂົນດິນເລີຍ. ງົວຄວາຍຫຼາຍຂະໜາດເລີຍ. ຕອນນີ້ກະກຳລັງເຂົ້າມາຮອດໃນບ້ານພີ່ນ້ອງເອີຍ. ບັນຍາກາດຂ້າງໃນບ້ານກະຄ່ອນຂ້າງຈະງຽບສະຫງັດ, ຄົນບໍ່ຄ່ອຍມີ. ເອົາດິນໄປອອກແຮງແລ້ວວະ. ຫຼັງຄາຖີ່ພຸ້ນນະ. ສ່ວນຫຼາຍເຮືອນຊານບ້ານຊ່ອງເພິ່ນເນາະ ຈະນິຍົມເອົາໄມ້ເຮັດບ້ານເນາະ. ສຳລັບເສັ້ນທາງໃນການໄປຂົນດິນຂອງເຮົາກໍຈະເລາະລຽບໄປຕາມແຄມພູເຂົານີ້ແຫຼະພີ່ນ້ອງເອີຍ. ກໍຕ້ອງຂໍອະໄພໃນຄວາມບໍ່ນິ່ງເນາະພີ່ນ້ອງ, ຍ້ອນວ່າເສັ້ນທາງການສັນຈອນມັນກະບຸກກະບ່ຳພີ່ນ້ອງ, ເປັນຫຼຸມເປັນບໍ່ຫຼາຍຢ່າງ, ກໍເລີຍເຮັດໃຫ້ກ້ອງບໍ່ນິ່ງເນາະ. ອີກຢ່າງກ້ອງເຂີນນາລີກໍບໍ່ໄດ້ກັນສັ່ນປານນັ້ນ. ກໍຈະມີສາຍນ້ຳເນາະພີ່ນ້ອງ ເລາະລຽບຕາມຕີນພູເຂົານີ້ເລີຍ. ສະນັ້ນເພິ່ນກໍເລີຍຕ້ອງໄດ້ເຮັດຂົວຂ້າມນ້ຳ, ແຕ່ວ່າເປັນຂົວໄມ້ພີ່ນ້ອງເອີຍ. ນີ້ ຕອນນີ້ກໍມາຮອດຕອນແລ້ວພີ່ນ້ອງ, ມາຮອດຕອນຮອດໂຕ່ງແລ້ວເນາະ. ເພິ່ນຈະເຮັດຕູບ ເຮັດບ່ອນນອນເຝົ້າປານຳພີ່ນ້ອງ, ເຝົ້າເອົາປາໃນຍາມກາງຄືນ, ເພາະວ່າສ່ວນຫຼາຍຕອນກາງຄືນຈະມີປາໃຫຍ່ລົງ, ຢ່າງເຊັ່ນ ປາຄໍ່ ປາກົດ ປາເຊື່ອມພີ່ນ້ອງເອີຍ. ຕອນກາງເວັນນີ້ກໍຈະມີຢູ່ປາຂາວ ປາຊິວ ປາຫຍັງນີ້ແຫຼະ, ປານ້ອຍລົງວ່າຊັ້ນຊະ. ກໍຈະມີຊາວບ້ານມາຈອກມາເຝົ້າເອົາຢູ່, ເພິ່ນເອົາແຍງເຮັດ ຫາງຍາວຂະໜາດເລີຍ. ເຂົາເຈົ້າຢາມໄປກີ້ນີ້ແລ້ວ. ກໍຈະເປັນໂຕ່ງຕອນຂອງຄອບຄົວເຂີຍນາດີນີ້ແຫຼະພີ່ນ້ອງເອີຍ, ແຕ່ວ່າຕອນກາງເວັນນີ້ຈະມີຊາວບ້ານຫຼາຍຄົນມາເອົາຢູ່. ກະສະບາຍດີ ເອົ້າ ສະບາຍດີທ່ານຜູ້ຊົມຢ່າງເປັນທາງການ. ກະທັກທາຍສະບາຍດີເນາະພີ່ນ້ອງເນາະ ໃນຕອນສວຍໆ. ຕອນນີ້ກະພົບກັບເຂີຍນາດີຄືເກົ່າພີ່ນ້ອງເອີຍ. ມື້ນີ້ໄດ້ມີໂອກາດມາບ້ານເກີດເນາະ, ກະມາເລາະປ່າເລາະດົງຄືເກົ່າພີ່ນ້ອງ. ມື້ນີ້ມາຂົນດິນກັບຫຼານນີ້, ຕອນນີ້ກໍມາຮອດບ່ອນຂົນດິນລະ. ກໍມີຫຼາຍອັນຫຼາຍຢ່າງທີ່ປ່ຽນແປງປ່ຽນໄປຫຼາຍຢູ່ພີ່ນ້ອງເອີຍ, ຫຼັງຈາກທີ່ເຂີຍນາດີບໍ່ໄດ້ຢູ່ບ້ານດົນແລ້ວ. ກັບມາຮອບນີ້ຫຼາຍຢ່າງທີ່ປ່ຽນໄປ, ບໍ່ວ່າຈະເປັນສະຖານທີ່ຕ່າງໆ, ບາງບ່ອນທີ່ຮົກເຕັມໄປດ້ວຍປ່າໄມ້ປ່າດົງກະແປນໄປເບິດ, ເຂົາເຈົ້າຖາກຖາງຕົ້ນໄມ້ໄປຫຼາຍຢ່າງ, ເປັນສວນເປັນນາໝົດລະ. ກະຊິມາຂົນດິນກ່ອນບາດນີ້. ບໍ່ໄດ້ເອົາຊ້ຳພີ່ນ້ອງເອີຍ, ບ່ອນນີ້ຮະ ດິນມັນບໍ່ຄ່ອຍໂອເຄປານໃດ, ມັນຈະເປັນດິນແຂງເນາະ. ເອົາໜ້ອຍໜຶ່ງທຸກຢ່າງ. ຕອນນີ້ເຂີຍນາດີມາເຈີຜົນລະໄມ້ປ່າພີ່ນ້ອງ, ເປັນຜົນລະໄມ້ຊະນິດໜຶ່ງ ສຸກເປັນສີເຫຼືອງພີ່ນ້ອງເອີຍ, ແຕ່ວ່າກິນບໍ່ໄດ້ນະ ມັນຄັນ, ແຕ່ວ່ານົກກິນໄດ້ພີ່ນ້ອງ. ຖອຍເຂົ້າມາ ຖອຍເຂົ້າມາ. ໄດ້ແລ້ວ ໄດ້ແລ້ວ. ປ້າ ພີ່ນ້ອງ ແຖວນີ້ມີຫຼາຍຕົ້ນຂະໜາດເລີຍພຸ້ນ. ອັນນີ້ກໍສຸກເຕັມຕົ້ນລະພຸ້ນ. ຈະເຫັນວ່າມີນົກຈິກໄປກິນຫຼາຍເມັດຫຼາຍໜ່ວຍພີ່ນ້ອງເອີຍ. ຕົ້ນມັນຈະເປັນລັກສະນະແບບນີ້ພີ່ນ້ອງເອີຍ. ຕອນທີແລກມັນກໍຈະເປັນໃບຫັ້ນແຫຼະ, ເພິ່ນເອີ້ນວ່າຕົ້ນໝາກກະເດືອ. ອັນນີ້ກໍຈະເປັນຫົວມັນ. ຫົວມັນນີ້ນຳໄປຕົ້ມເກືອໝູໄດ້ພີ່ນ້ອງ, ຫົວໃຫຍ່ຂະໜາດເລີຍ. ຕົວນີ້ເຂົາເຈົ້າຕັດຖິ້ມ. ປ້າ ມີແຕ່ໜ່ວຍບັກໃຫຍ່ເບີເລີ່ມເລີຍ. ຫຼານເຂີຍນາດີຈະເປັນຜູ້ຂຸດກ່ອນເນາະພີ່ນ້ອງ, ເຂີຍນາດີຈະຈອບຊ້ອນ. ເຕັມລົດແລ້ວພີ່ນ້ອງ. ໄປ ພໍ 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 ໜັກ ຢ້ານລົດບໍ່ຂຶ້ນນີ້. ຕອນນີ້ເຮົາກໍໄດ້ດິນເຕັມລົດແລ້ວພີ່ນ້ອງເອີຍ, ກໍຊິໄດ້ອອກກັບບາດນີ້ ກັບບ້ານບາດນີ້. ນີ້ ຈິບ ໂອ້ ເຢັນສະບາຍຄັກເລີຍ, ລົມພັດມາເຢັນສະບາຍ ຊາວນາເລີຍ. ກໍຈະມີສາຍຮ່ອງນ້ຳເນາະພີ່ນ້ອງ ລຽບໄປຕາມແຄມທາງນີ້ ຊຶ່ງແຄມທາງກໍໃກ້ກັບຜາເລີຍ ໃກ້ກັບຜາເລີຍພີ່ນ້ອງ. ມັນກໍຈະລຽບໄປຕາມແຖວຕີນພູເຂົານີ້ແຫຼະ ສາຍນ້ຳກໍໄດ້ ເພາະວ່າທາງເທິງນັ້ນຈະມີຂຸນນ້ຳເນາະ ຂຸນນ້ຳທີ່ໄຫຼອອກມາ. ແຖວນີ້ໃກ້ກັບພູເຂົາພີ່ນ້ອງເອີຍ, ບ້ານເຂີຍນາດີໃກ້ກັບພູເຂົາ ພູເຂົາຫຼາຍໆ. ພາກທາງນີ້ກໍຈະເປັນທົ່ງນາເນາະ. ຕອນນີ້ກໍມາຮອດເຮືອນແລ້ວເນາະພີ່ນ້ອງເນາະ. ຖ້າຖາມວ່າເອົາດິນມາເຮັດຫຍັງ ກໍຄືເຫັນນີ້ແຫຼະພີ່ນ້ອງເອີຍ, ເອົາມາຮ່າຍໃສ່ເບົ້ານີ້ ແລ້ວກໍເອົາໄວ້ປັກຊຳຕົ້ນຢາງພາລາພີ່ນ້ອງ. ເພິ່ນປູກຕົ້ນຢາງ ທຸລະກິດໃນຄອບຄົວ. ອັນນີ້ກໍຈະເປັນເບົ້າທີ່ຮ່າຍແລ້ວລຽບຮ້ອຍພີ່ນ້ອງ, ຍັງບໍ່ທັນມີບ່ອນໄວ້. ຕອນນີ້ກໍຂົນມາຮອດເຮືອນແລ້ວພີ່ນ້ອງ ເປັນທີ່ລຽບຮ້ອຍ. ເພິ່ນວ່າຍັງບໍ່ພໍ ຕ້ອງໄດ້ໄປເອົາອີກວ່າ. ອັນນີ້ກໍຈະເປັນສະຖານທີ່ທີ່ເພິ່ນຈະຈັດສັນເນາະ ເກັບໄວ້ ລຽນໄວ້ຫັ້ນແຫຼະ. ຫຼັງຈາກລຽນແລ້ວເພິ່ນກໍຈະເອົາຜ້າກັນແສງອ້ອມ ເພື່ອກັນງົວຄວາຍເຂົ້າໄປຢຽບ. ນີ້ ອັນນີ້ແມ່ນຮ່າຍແລ້ວລຽບຮ້ອຍນີ້ ເພິ່ນຈະຮ່າຍເຕັມໄປຊີ້ເລີຍ. ເຮົາກໍຈະລຽນເບົ້າໄວ້ຕາມທີ່ລອບ ເປັນລັອກເປັນລັອກເລີຍເນາະພີ່ນ້ອງເນາະ. ນີ້ກໍຈະເປັນບ່ອນເບົ້າທີ່ເຮົາຈະລຽນໄວ້. ອັນນີ້ກໍຈະແມ່ນທຸລະກິດເລັກໆນ້ອຍໆເນາະພີ່ນ້ອງ, ກຳລັງສ້າງຢູ່ທີ່ເຮືອນຄອບຄົວເຂີຍນາດີພີ່ນ້ອງ. ເພິ່ນກະເຮັດທຸກສິ່ງທຸກຢ່າງເນາະພີ່ນ້ອງ ເພື່ອຫາລາຍໄດ້ເຂົ້າຄອບຄົວຫັ້ນແຫຼະ. ແຕ່ລະຄົນກໍຈະທຳໜ້າທີ່ພະແນກໃຜພະແນກລາວ, ຜູ້ຊະດິນລົງກະຊະ, ແບ່ງໜ້າທີ່ກັນຢ່າງຊັດເຈນພີ່ນ້ອງເອີຍ. ທີ່ເຫັນແກັດເປົ້າມັດໄວ້ຢູ່ແບບນີ້ ເພິ່ນກະເອົາໄວ້ໄປຂາຍພີ່ນ້ອງເອີຍ. ເອົາ ແລ່ນຫັນຂະໜາດເລີຍ ຫຼິ້ນນຳອ້າຍ. ປ້າ ລູກເອີຍ ຢ່າດື້ຫຼາຍເດີລູກເອີຍ ຕົກເດ້. ມາ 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 ມາ. ໂອ້ ດີໃຈຂະໜາດເລີຍ ເພິ່ນມີໝູ່ມີຄູ່ແລ້ວພີ່ນ້ອງ. ເບິ່ງ ນາງເພິ່ນດີໃຈ. ສະບາຍດີນຸລູກ. ໂອ້ ສະບາຍດີເນາະ. ເພິ່ນມີອ້າຍນະ ຫຼິ້ນນຳອ້າຍ ອອກກຳລັງກາຍບໍ່ລູກ? ອອກກຳລັງກາຍບໍ່? ຕອນນີ້ຄືນາດີກະຂຶ້ນມາເທິງເຮືອນພີ່ນ້ອງ ຂຶ້ນມາດູແລລູກສາວເນາະ ເບິ່ງແຍງເພື່ອໃຫ້ແມ່ນ້ອງລິສາໄປໜຶ້ງເຂົ້າໜຶ້ງນ້ຳ. ເປັນແນວໃດແມ່? ເອົາລູກລະ ໜາວນະ. ອີລິສານະ ນັ້ນນະ ອີລິສານະ. ກະຄືເຫັນນີ້ແຫຼະພີ່ນ້ອງເອີຍ ແມ່ຄືນາດີກະຍັງບໍ່ຄ່ອຍດີປານໃດເນາະ ຍັງບໍ່ຄ່ອຍດີຂຶ້ນປານໃດ ຍັງບໍ່ສະບາຍຢູ່. ອີກຢ່າງຊ່ວງນີ້ກະອາກາດກະປ່ຽນແປງດຸພີ່ນ້ອງເອີຍ ອາກາດເຢັນໜາວຕະຫຼອດເລີຍ. ມື້ຄືນນີ້ກະຝົນຕົກທັງຄືນເລີຍ ຝົນຕົກ ກະເລີຍເຮັດໃຫ້ອາກາດເຢັນໜາວລົງກວ່າຜິດປົກກະຕິເນາະ. ສຳລັບບັນຍາກາດຢູ່ບ້ານເກີດເຂີຍນາດີນີ້ແມ່ນໜາວ ໜາວຫຼາຍກວ່າບ້ານນາດີເນາະ ເພາະວ່າສາເຫດກະຄືມັນຢູ່ໃກ້ກັບພູເຂົາຫຼາຍ ມັນມີອາຍນ້ຳຫຼາຍ ອາຍນ້ຳມາຈາກພູເຂົາຫັ້ນແຫຼະ ກະເລີຍເຮັດໃຫ້ເຢັນ. ແນວໃດລູກ? ເຊັດມຸກໄດ້ໄໝ? ເບິ່ງພໍ່ເຊັດໃຫ້ເບິ່ງ. ນີ້ ໂອ້ຍ ສາທຸເລີຍ. ເອົາໄປເລີຍ ໄປເລີຍ ໄປຫຼິ້ນເລີຍ. ແມ່ນ້ອງລິສາມາເຮືອນແມ່ຍ່າຄັ້ງແລກພີ່ນ້ອງ. ເພິ່ນກະອາດຊິດຸໆແດ່ຈັກໜ້ອຍໜຶ່ງ ໃນກວາດເຮືອນກວາດຊານເດ້ ເພິ່ນກະໄດ້ຮູ້ຈັກຄວາມຢູ່ເດ້ຊະ. ອາບນ້ຳຮູ້ຈັກຄວາມ. ອັນນີ້ກະຈະເປັນເຮືອນຄົວເນາະພີ່ນ້ອງເນາະ ເຮືອນຄົວ ເຮືອນແຕ່ງຢູ່ຄົວກິນ. ແຮບໆ ແຮບຂຶ້ນຕະຫຼອດ ເບິ່ງອ້າຍແຮບໆເດ້ ແຮບ. ເພິ່ນລ້າງແລ້ວລະຖ້ວຍ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໂອ້ ລ້າງຖ້ວຍກະແລ້ວແລ້ວນະພີ່ນ້ອງເອີຍ ເພິ່ນນະ ແລ້ວກະໜຶ້ງເຂົ້າຢູ່ຕອນນີ້ກະໄດ້ ແລ້ວກະກວາດເຮືອນກວາດຊານ. ຂໍອະໄພໃນຄວາມລຸກລັງເນາະພີ່ນ້ອງເນາະ ເຮືອນຄົວສະໄຕໂບລານ. ຕອນນີ້ກະໜຶ້ງເຂົ້າຢູ່ພີ່ນ້ອງເອີຍ. ຂຶ້ນອາຍແລ້ວບໍ່? ເບິ່ງດູ. ຂຶ້ນອາຍລະ ອີກບໍ່ດົນກະຕ້ອງຮອດສາຍລະ. ໂອ້ໂຫ ຖ່ານໄຟແດງຄັກຂະໜາດເລີຍ ປີ້ງຊີ້ນເດ້. ເບິ່ງບັນຍາກາດພີ່ນ້ອງ. ອໍ ວິວງາມແຮງຂະໜາດເລີຍ. ກະຈະເປັນໜອງປາ. ເຂົ້າໄປອີກຈັກໜ້ອຍກະເປັນໃນບ້ານເນາະພີ່ນ້ອງເນາະ. ໃນບ້ານກະຈະມີຫຼັງຄາບ້ານຫຼາຍກວ່າປະມານ 40 ຫາ 50 ຫຼັງຄາບ້ານນີ້ລະພີ່ນ້ອງເອີຍ. ຂ້າງໆນີ້ກະຈະເປັນສວນພືດຜັກສວນຄົວນີ້ລະ. ໂອ້ ຊອຍເຂົ້າແລ້ວພີ່ນ້ອງເອີຍ. ເອີຍ ຢ່າຊອບຖ່າຍຢູ່ນີ້ເວີຍ. ເອົາເຂົ້າດີກວ່າ. ໂອ້ ຮ້ອນເດ້ລູກເອີຍ. ເປົ່າກ່ອນເນາະ ເປົ່າກ່ອນເນາະ. ປ່ຽງ ນີ້ໆ ລູກນີ້ ໄປໆ ກິນເລີຍເດີ. ໂອ້ຍ ອໍ ໂທ້ ຫຼາຍຕິບຂະໜາດ. ຈະເນັ້ນໃສ່ຕິບໃຫຍ່ເນາະພີ່ນ້ອງ. ອັນນີ້ໄປຂຶ້ນຫຼິ້ນເທິງພຸ້ນ ເອົາລູກໄປ. ຈະໄດ້ຢູ່ສີ່ຕິບນະພີ່ນ້ອງ ຮຽບຮ້ອຍແລ້ວ. ກະສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຄີຍນາດີກໍຊິໄປອາບນ້ຳອາບຫຍັງກ່ອນ ເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ. ຕອນນີ້ກໍຄ່ຳລະ ປະມານ 4 ຫາ 5 ໂມງແລງນີ້ແຫຼະ. ກໍຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ. ສະບາຍດີລູກ ອີກລອບໜຶ່ງ. ສະບາຍດີເດ້ ໄປເລັວ. ນັ້ນ ບາຍບາຍ. ບາຍບາຍ. ໂອ້ຍ ບາຍບາຍ.